ແລ້ວເສັດເປັນທີ່ລຽບຮ້ອຍ ເມນູແຈ່ວເຫັດໄຂ່ ນີ້ກະຊິປະມານນີ້ເນາະ ກະຊິບໍ່ໄດ້ໃສ່ຜັກຫອມຜັກຫຍັງ ໝາກເຜັດກະຊິໃສ່ໝາກເຜັດດິບຫັ້ນແຫຼະເນາະ ທີ່ສາວລາວຂົ້ວຫັ້ນແຫຼະ ທີ່ສາວລາວຈີ່ຫັ້ນແຫຼະເນາະ. ຜັກກັບຂອງສາວລາວມື້ນີ້ກະບໍ່ມີຫຍັງ ມີດອກກະຈຽວພີ່ນ້ອງ ດອກກະຈຽວ ດອກກະຈຽວນາ ແລ້ວກະອັນນີ້ໜໍ່ໄມ້ ໜໍ່ໄມ້ກະໜໍ່ໄມ້ຢູ່ນາຄືເກົ່າພີ່ນ້ອງ ທີ່ສາວລາວເອົາມາຕົ້ມມື້ນັ້ນຫັ້ນແຫຼະເນາະ ມື້ວານນີ້. ອັນນີ້ກະເກັບມື້ວານນີ້ຕອນໄປເອົາໜໍ່ໄມ້ເນາະ ມີສ່ຳນີ້. ສ່ວນດອກກະຈຽວສາວລາວກະຊິມັກກິນແບບສົດໆແບບນີ້ເລີຍ ບາງຄົນກະຊິມັກກິນແບບຕົ້ມລວກແບບນີ້ເນາະ ແຕ່ວ່າສາວລາວວ່າກິນສົດແບບນີ້ແຊບກວ່າ ເພາະວ່າຫອມ ຂອງກິນຢູ່ນຳຜູ້ມັກຄືວ່າຫັ້ນແຫຼະພີ່ນ້ອງເອີຍ. ເປັນຈັ່ງໃດໜ້າຕາຂອງແຈ່ວເຫັດຂອງເຮົາ ກະຊິປະມານນີ້ ບໍ່ໄດ້ໃສ່ເຫັດ ບໍ່ໄດ້ໃສ່ຜັກຫອມຜັກຫຍັງເນາະ ກະຊິມີແຕ່ເຫັດໄຂ່. ມາເດີ້ ຫອມໆ ທຸກຄົນ ແຊບໆ ແຊບທີ່ສຸດ. ນັ້ນ ແມງວັນກະຍັງຕອມ.